ຮັບໂຊກບໍ່ວານນີ້? ໂດຍ ຈົນບໍ່ໄດ້ນອນເລີຍ. ໂດຍ ເອົາໄວ້ໃສ ເອົາໄວ້ໃສ? ແມ່ເປັນຄົນເອົາໄວ້. ໂອ້ ຢ້ານເດ້ເນາະ. ໂດຍ 10 ລ້ານບໍ່? 10 ລ້ານ 5 ແສນ. ຈົນສັ່ນພຸ້ນແຫຼະເນາະ. ໂດຍ ສັ່ນ. ເງິນສ່ວນນີ້ນະຊິໄວ້ເຮັດສຳມະໂນຫັ້ນບໍ່? ໂດຍ ເຮັດສຳມະໂນເນາະ. ໂດຍ ແລ້ວຖ້າແບບມັນຍັງເຫຼືອກະສ້ອມແຊມເຮືອນຄົວ. ໂດຍ ເຮັດໃນສິ່ງຈຳເປັນກ່ອນເນາະ. ໂດຍ ແມ່ນແຫຼະ ໃຫ້ມັນເຫຼືອຕົວນີ້ກ່ອນເນາະ. ຮ້ອນ ຮ້ອນໂພດ ຮ້ອນໂພ ພີ່ນ້ອງເອີຍເນາະ. ຈັ່ງໃດ ຮ້ອນແຮງແທ້ນີ້. ເອົາ ດຽວຂ້າມໄປຝັ່ງນັ້ນກ່ອນບາດນີ້ເນາະ. ເປັນຈັ່ງໃດ ມາແຕ່ໄຮ່ແຕ່ສວນນະບໍ່ ພີ່ນ້ອງເອີຍ? ທາງກ້ວຍ ສວນກ້ວຍເນາະ. ເປັນຈັ່ງໃດ ເມື່ອວານນີ້ ປ້າ ໄດ້ຮັບເງິນ 10 ລ້ານ ພີ່ນ້ອງເອີຍເນາະ. ຈົນສັ່ນແລ້ວກໍໄດ້ ທາງພໍ່ນ້ອງໄຊມາມອບໃຫ້ເມື່ອວານນີ້ເນາະ. ເອົາ ພີ່ນ້ອງເອີຍ ທັກທາຍສະບາຍດີ ແລະ ສະຫວັດດີໃຫ້ພີ່ນ້ອງກັນເບິດສູ່ຄູ່ສູ່ຄົນເນາະ. ມັນຮ້ອນອີ່ຫຼີດຽວນີ້ ຫາລີ້ຢູ່ຮົ່ມຢູ່ຫ້ອຍກ່ອນເນາະ. ມັນຄືຮ້ອນ ຮະ? ອີຫຍັງເດ້ນີ້ເນາະ? ຍໍຫຍັງມານີ້ນະ? ແກງຫຍັງນີ້ນະ? ແກງກະໄນບໍ່? ບໍ່ ໄກ່ ແກງໄກ່. ໂດຍ ປ້າ ຄືຮ້ອນແທ້ນີ້. ເຮີ້ຍ ແສງນີ້ຄືມາຕາກຢູ່ນີ້ ອັນນີ້ ມັນຊິ ອັນວ່າ ມີໄຟຢູ່ບໍ່? ມາຕາກຢູ່ຮົ່ມພີ້. ມີ ຮະ? ມັນເຕັມນະບໍ່? ຍັງ ຮະ? ເອີຍເນາະ ແດດເບິ່ງນີ້ ຊາກເບິ່ງນີ້ ບໍ່? ອັນນີ້ຍ້າຍມາຕາກອັນຕອນເຊົ້າບໍ່? ສະບາຍດີເດີເນາະ ທັງ ໂດຍ ສະບາຍດີເດີ ມາເພິ່ນ ພີ່ນ້ອງເອີຍ. ໄກ່ ໄກ່ ໄກ່ຊື້ມາແຕ່ຊາຍແດນວານນີ້ບໍ່? ໂດຍ ບໍ່ ຝາກນຳພໍ່ເຂົາໃຈດີ. ບໍ່? ໂດຍ ຊື້ມື້ເຊົ້ານີ້? ມື້ວານ. ເຮີ້ຍ ຄືວ່າໄປຊາຍແດນມື້ວານນີ້ຕອນອັນແລງ? ບໍ່ ອັນນັ້ນໄປຊື້ນ້ຳມັນ. ເອີ ໄປຊື້ນ້ຳມັນຊື່ບໍ່? ຈ້າແມ່ ຈ້າແມ່. ຮະ? ມາແມ່ອ້າຍນະ ເພິ່ນຍໍມາໃຫ້ແລ້ວນີ້. ຮະ? ບໍ່? ກິນກ່ອນກໍໄດ້ເນາະ. ເພິ່ນເອີ້ນຫຍັງ ຊົ່ວບໍ່? ຊົ່ວໄກ່ ຊົ່ວໄກ່ ຊົ່ວໄກ່. ຊົ່ວໄກ່ເນາະ ແຕ່ວ່າມັນເປັນໄກ່ພັນ ມັນເລີຍນ້ຳມັນຫຼາຍແດ່ເນາະ. ໂດຍ ໂດຍ ຮ້ອນແຮງພີ່ນ້ອງເອີຍ ເບິ່ງ ອ້າໂທ້ ໜ້າຈົນໄໝ້ ມັນຮ້ອນແຮງດີເດ້ເນາະ. ຮ້ອນຄັກຮ້ອນແນ່ພີ່ນ້ອງເອີຍ ມາແດດ. ໂດຍ ກິນ ໃຫ້ອ້າຍລາວກິນເນາະ ເນາະ. ກິນເລີຍ ກິນເລີຍ. ເອົາ ເອົາແມ່ອ້າຍ ເອົາ ນຳກ່ອນໂລດແລ້ວ. ອ້າຍລາວກິນເລີຍແຫຼະ. ກິນແມ່ ກິນແມ່. ອ້າວ ເຂົ້າກິນ ກິນ ກິນ ເຈົ້ານະເນາະ. ເຈົ້າກໍກິນແຫຼະ. ກິນບໍ່ຍາກດອກເຮົາເນາະ. ດຽວເຮົາກິນ ບໍ່ໄດ້ກິນເດ້ຫະເນາະ. ພາກັນມາແຕ່ໃສມື້ນີ້ນະ? ຕັດຫຍ້າ ຕັດຫຍ້າ ຕັດໃຫ້ເຈົ້ານີ້ບໍ່? ໂດຍ ເອົາ ມື້ນີ້ຈ້າງຕັດມື້ນີ້. ໂດຍ ຈ້າງຕັດມາສອງຄົນ. ເອົາ ກິນ ກິນ ກິນເນາະ. ເອົາ ຈ້າງ ຊິແລ້ວລະບໍ່? ແລ້ວ ຕອນແລງແລ້ວລາວຕັດ. ເອົາ ຕອນແລງແລ້ວເນາະ. ອໍ ຄັນວ່າບໍ່ມີແດດນັ້ນກະແລ້ວ ເຫັນຕອນເພນ ແຕ່ວ່າມັນແດດມັນແຮງ ລາວກໍເລີຍບໍ່ໄຫວຄືກັນ. ມັນຮ້ອນແຮງເນາະ. ໂດຍ ຮ້ອນຄັກຮ້ອນແນ່ພີ່ນ້ອງເອີຍ. ຕອນແລງໄປໃໝ່ເນາະ. ແມ່ນ. ສອງຄົນ ຈັກສອງອັນຕິ? ຈັກສອງອັນ. ຄິດວ່າຈັກອັນດຽວເນາະ. ຈັກອັນດຽວ ບໍ່ທັນແຫຼະ ເພາະວ່າຈັກອັນດຽວ. ຮ້ອນຊ່ຳເນາະ ຕັດຫຍ້າກັນເນາະ. ໂອ້ ຈັກນີ້ເວົ້າໄດ້ເລື່ອງຮ້ອນນີ້ເນາະ. ຕັດຫຼາຍນີ້ກໍນັອກເດ້ ຈັກນີ້ມັນຮ້ອນຊີ້ນະ. ສອງກະຕີນບາດຕັບເດົາ. ໂດຍ. ຜູ້ດຽວກິນສອງຕິບເຂົ້າ ຖືມາສອງຕິບເລີຍ. ໂອ້ຍເນາະ. ຜູ້ດຽວມາ ຜູ້ດຽວມາຖືຕິບເຂົ້າມາສອງຕິບເລີຍທາງນັ້ນ. ຄືຊິຫິວແຮງນະເນາະ. ຄືຊິຢາກເຂົ້າແຮງທາງນັ້ນ. ອໍ ເນາະ ຫຼືວ່າ ໄດ້ຄືເອົາມາສອງຕິບດຽວນີ້ບໍ່? ລາວຢ້ານບໍ່ອີ່ມ. ວ່າດອກນີ້ ແນ່ນີ້ນະ ນີ້ກະ ນີ້ກະເຂົ້າ. ເອີ ມາສອງຕິບເລີຍ ຢ້ານລາວບໍ່ຢາກກິນເຂົ້ານ້ອງ. ບໍ່ເປັນໄດ໋ ຄືໄດ້ມາຮອດສອງ ບໍ່ເປັນໄດ໋ ຄືໄດ້ມາຮອດສອງຕິບນີ້. ສອງຕິບເລີຍ. ໂອ້ ຕິບນີ້ກໍເຕັມ ຕິບມັນກໍເຕັມ. ໂອ້ ໂອ້ຍ ກິນນະ ກິນ ກິນ ກິນ. ບໍ່ໃຫ້ອ້າຍກິນເນາະ ເນາະ. ຄວາມດຽວກິນນີ້ລະ. ເປັນຫຍັງເນາະ ກິນເລີຍເນາະ. ເຮັດວຽກເມື່ອຍໆ ຕັດຫຍ້າເມື່ອຍໆ ກິນຫຼາຍໆໂລດເນາະ. ຕາກແດດ. ເອົາ ກິນນຳກັນນະ. ກິນ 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 ກິນເນາະ. ບໍ່ຍາກດອກເຮົານະ. ເອົາ ນີ້ເຂົ້າລາວແລ້ວນີ້. ໂດຍ ໂດຍ. ໂອ້ຍ ຈະໄດ້ ບໍ່ຍາກ ເມື່ອຍຕັດຫຍ້າ ດຳປີ ຕັດຫຍ້າເຊົາດອກແຄ. ໂດຍ ໂດຍ ເອົາ ກິນ ກິນ ກິນເນາະ. ຍາກດອກເຮົານະ. ເອົາ ຈ້ຳ ຈ້ຳ ເອົາ ໂອ້ ຄຳໃຫຍ່ຢູ່ນະ. ຈັກແຊບຫຼືບໍ່? ຕັດຫຍ້າມີແຕ່ກ້ອນຫີນເນາະ. ຕຳກ້ອນຫີນນີ້ ຫ້ວຍ ຢ້ານເຂົ້າຕາເລີຍເນາະ ຢ້ານຕຳຕາເລີຍເນາະ. ໂອ້ຍ ຢ້ານ. ເພາະວ່າມັນກ້ອນຫີນຕຳກັບໃບອັນນັ້ນມັນເນາະ ຢ້ານຕຳເຂົ້າຕາເຂົ້າຫຍັງນະ. ເອົາເລືອດໄປຊິ ບໍ່ຕູດ ບໍ່ຕູດ ກັດຈົນເທິງເລີຍ ບາງກ້ອນຫີນຈຸກຕາກະລາຍ. ໂດຍ ແລ້ວອັນນີ້ ໂອ້ຍ ກ້ອນຫີນລາຍເລີຍ ແລ້ວບອກວ່າກັດຈົນເທິງເນາະ. ວ່າອັນຕະລາຍຢູ່ນະ ຕັດຫຍ້າ ເຮົາເຫັນນັ້ນເນາະ ຍັງ ຫຼາຍຄົນຢູ່ ເວລານັ້ນໃບມັນຫຼຸດຕຳແຂ້ງຈົນວ່າແຂ້ງຂາດເນາະ. ອັນຕະລາຍ ຕັດຫຍ້າ ອັນຕະລາຍຫຼາຍຢ່າງຢູ່. ແລ້ວນີ້ຕົ້ມດຶກຫີນ. ບໍ່ກ້າຕັດ ຢ້ານໃບມັນຂາດແລ້ວ. ຢ້ານມັນຕຳ ແບບວ່າບ່ອນໃດທີ່ແບບວ່າມັນມີຫີນແລ້ວ ກໍໃຫ້ ແບບວ່າໃຫ້ເຮົາຕັດຢູ່ເທິງ ຢ້ານມັນໃບມັນຖືກ. ມັນຕຳບໍ່ໄດ້ກ້ອນຫີນ ຍັງຈະມາມັນ ຢ້ານມັນຕຳເລີຍ ຢ້ານມັນໃບຫຼຸດເນາະ. ບ່ອນທີ່ຕັດໄດ້ກໍຕັດ ບ່ອນໃດທີ່ຕັດບໍ່ໄດ້ກໍປະມັນແຫຼະ. ຫາກໍຕັດມື້ນີ້ເຫຼືອວະ? ມື້ນີ້ຕັດເນາະ. ຕັດແຕ່ເຊົ້ານີ້ ຕັດແຕ່ເຊົ້າເນາະ. ດີ ໄປຫວ່າງ 7 ໂມງ. 7 ໂມງເນາະ. ຕັດ ບໍ່ຕັດ ບໍ່ ຮ້ອນເນາະ. ຈະຊິອຸ້ຍ 6 ໂມງແຮງ ກິນຫຼາຍແລ້ວ. ຈັກໜ້ອຍຄິດວ່າຫິວເຂົ້າ ໃຫ້ກິນຫຼາຍໆ. ອອກໄປຕັດຫຍ້າເພິ່ນນີ້. ກິນຫຼາຍໆ ອີ່ມແລ້ວເນາະ. ອອກແຮງ ກິນກ່ອນແລ້ວເດ້ ບໍ່ໄດ້ຮ້ອງແລ້ວ ແລ້ວກິນກ່ອນແລ້ວເດ້. ເມື່ອກີ້ນີ້ເຮົາຍັງໄປເອົາເຂົ້າສອງຕິບ ແລ້ວກິນກ່ອນແລ້ວ. ແລ້ວກິນຫຼາຍ ດຽວກັນແລ້ວໝູ່ນ້ອຍ. ໂດຍ ມີແຕ່ຫາກັນແດດຢູ່. ໂອ້ຍ ເມື່ອຍແລ້ວ ຢອກກັນມ່ວນ. ເຮົາກິນບໍ່ປາກເອີຍ ເຮົາກິນເນຍ ແປງແລ້ວບໍ່ລົດ ວ່າເຈົ້ານີ້ວ່າຊິແປງລົດແລ້ວນະ. ຊິແປງແລ້ວ ຍັງບໍ່? ຍັງ ສັນຍາແລ້ວກ່ອນ. ຕ້ອງປ່ຽນຫຍັງແດ່? ຈັກແລ້ວ ຍັງບໍ່ໄດ້ກວດເບິ່ງ ຍັງບໍ່ໄດ້ກວດເບິ່ງ. ກວດເບິ່ງ. ແຕ່ພໍໄດ້ຢູ່ເນາະ ແປງເນາະ. ແລ້ວກະວິວ ມາທີ່ຢູ່ຈາກກະວິວ ກະວິວນີ້ຍັງໜ້າຈະປ່ຽນຢູ່ແລ້ວເນາະ. ເບິ່ງມັນຂີ້ໝ້ຽງເບິດແຫຼະ ມາທີ່ຢູ່ຈາກກະວິວ. ເວລາໄປຈະເອົາມາ ຕ້ອງຊື້ມາປ່ຽນນະເນາະ. ແປງພໍໄດ້ຢູ່ເນາະ ພໍໄດ້ແກ້ໄຂໄດ້. ເພມາກະແປງເນາະ. ຊື້ອາໄຫຼ່ປ່ຽນເອົາ ເຮົາເປັນໝົດ ບໍ່? ນັບແຕ່ຕັດຫຍ້າ ນັບແຕ່ຕັດໄມ້ ນັບແຕ່ແປງລົດ. ເຄີຍຢູ່ຮ້ານແປງລົດບໍ່ ຫຼືວ່າແນວໃດ? ເຄີຍຢູ່. ກໍອອກແລ້ວ ລາວບໍ່ໄດ້ເຮັດຫຍັງ ມີແຕ່ຫາກິນ ບໍ່ໄດ້ເຮັດໃຫ້ລາວ. ດຸແຕ່ແປງລົດ ເຮັດນັ້ນເຮັດນີ້. ໂອ້ ເວົ້າງ່າຍ ເຮົາເຄີຍຢູ່ຮ້ານແປງລົດ ບັດນີ້ເຮົາອອກມາ ເຮົາກໍພໍມີຄວາມຮູ້ເນາະ ພໍໄດ້ຊື້ອາໄຫຼ່ປ່ຽນໄດ້ ຫຼາຍເນາະ. ອາຊີບລາວເຄີຍເຮັດໃນນັ້ນ. ດີແລ້ວເນາະ ເຄີຍເຮັດມາ. ລາວບໍ່ເຮັດ ໃຜຊິລ້ຽງລູກລາວເນາະ ລູກລາວກໍຫຼາຍ. ແບບວ່າວຽກໃຜວຽກມັນແບບນັ້ນ ລາວວ່າຊິເຮັດໃຫ້ ເຮົາເຮັດບໍ່ເປັນແລ້ວເລື່ອງລົດນີ້ ມີແຕ່ຊື້ເອົາ ແບບວ່າ ຊື້ເອົາແລ້ວໄດ໋ ພໍໄດ້ກິນເຂົ້າ ລາວແປງໝົດ ຈັກເພຈັກຕາຍແປງລົດ. ເຮົາມີຊື້ປະກອບໃຫ້ເອົາ. ແຕ່ວ່າເຄື່ອງຊື້ ເຄື່ອງມືນີ້ແມ່ນຊື້ເອງເນາະ? ຊື້ເອງ. ຖ້າມາປ່ຽນອາໄຫຼ່ໃຫ້ສ້ອມແປງພໍໄດ້ຢູ່ເນາະ. ໄດ້. ຊື້ຂອງຫວຽດດີ ຂອງຈີນເນາະ ບໍ່ໄດ້. ໂດຍ. ເອີ ໄວ້ ຊື້ ກິນ ກິນ ເຄີຍໄປແປງແລ້ວຮ້ານຢູ່ບ້ານສະກີເຫັນ ໂດຍ ຮ້ານ ແລ້ວມັນກໍເພໄວ ເພໄວ ສອງສາມເທື່ອແລ້ວນ້ອງໄປແປງ. ກະບິວກໍຫາກກໍປ່ຽນໃໝ່ເດ້ ແຕ່ມັນກໍຍັງ 250,000. 250,000 ນັ້ນກະບິວແບບເຮັດມາແຊງປ່ຽນນະ. 250,000 ແຕ່ນ້ຳມັນກໍຍັງອອກເດ້. ເລີຍໃຫ້ອ້າຍເຂີຍລາວແປງໃຫ້ເລີຍ. ເອີ ລາວກໍຮູ້ຄືກັນເດ້. ໂດຍ. ຮຽບຮ້ອຍມາ. ແຕ່ວ່າກັນເອງນີ້ໄຄແນ່. ຫົວມັນ ຫົວມັນເນາະ. ຫົວໄກ່. ຕອດເກັ່ງເດ້ນີ້. ເອີ ກິນຫົວມັນຍັງຕອດເກັ່ງເນາະ. ເອົາ ໃຫ້ມັນ ມັນເຮັດວຽກດຸ. ໃຫ້ຕັດສອງຄົນ ເຫັນໃຫຍ່. ແຕ່ປາງໃຫ້ຕະປືນເລີຍ. ເຫັນໃຫຍ່ແລ້ວ ເນາະ. ແຕ່ປາທູໃຫຍ່ຈ້ະ. ໄດ້ໜຶ່ງ. ຕ້ອງປາງໃຫ້ຕະປືນເລີຍ. ເຈົ້າມັນກໍຈະເມົາ. ໃຫ້ເມຍມຸແປະ ຄຸຍກັນ ໄດ້ກໍຈະເມົາແທ້ ມັນກໍຕິດໂຫດ. ບໍ່ ໄປຕັດກໍດີຫຼາຍໜຶ່ງ ຕິດ ຕັດຕິດກັນນະຢ້ານ. ລາວຖືກເລັກ ເຮົາແບ່ງກັນ ລາວບ່ອນກິນໃຫຍ່. ແບ່ງກັນ ເຮົາຢູ່ເທິງ ລາວຢູ່ລຸ່ມ. ກໍໄລ່ມັນ ຕັດມາເລີຍ ມັນນີ້ປາກກໍໄລ່ດ້ວຍ. ອັນນັ້ນຕາ ໄລ່ຕົວນີ້ຈ້ະ ມັນຈະເບິ່ງກໍໄດ້. ກໍໄລ່ກໍບໍ່ໄດ້ໃຫຍ່ປານໃດເນາະ. ແບບບໍ່ຕັດໃຫ້ເລີຍ. ຕັດມາມັນບາງໆແລ້ວ ມັນບໍ່ເຂົ້າ. ໃຫ້ນ້ອງເອກຕັດ. ເອີ ແບບວ່າລຳໜຶ່ງສອງລຳເຮົາປະແບບຊ່ຳນີ້ ດາບມັນບໍ່ເຂົ້າເດ້. ເຮົາຕ້ອງ ບໍ່ທັນມາເຈາະລະ ຫັກຕະໄໝນີ້ກໍ ອໍ ເຮີ້ຍ ໃນຮວມເນາະ ນີ້ຈ້າງຂາຍກິນລະ ໄປ ຈ້າງບັດລາຍໃນຕິກແກ່ ເລື່ອງເນີ້ຍ ອອນລາຍບາດ ມານະເຮະ ໃນໂປຣ ແລ້ວຕື່ມກໍໜຶ່ງໄປ ໄກດາບ. ກິນເຂົ້າພັກປະມານບ່າຍ 2 ບ່າຍ 3 ແລ້ວໄປຕໍ່ເນາະ. ເພາະມັນ 3 ໂມງ ມັນຮົ່ມເນາະ. 3 ໂມງ ໄປຊ່ວງນີ້ ໂອ້ຍ ໂອ້ ເມົາແດດເດ້ຊ່ວງນີ້. ມັນກໍມາ ຈັກມັນຮ້ອນ ຕາຍໂລດຊ່ວງນີ້ ຈັກຮ້ອນເດ້. ແຕ່ຍ່າງຂ້າມຫົນທາງມານີ້ຍັງຊິເປັນລົມແລ້ວນີ້ ມັນຮ້ອນແຮງ. ຄັນວ່າຍ່າງແຄມທາງບໍ່ໄດ້ໃສ່ເກີບຮຽບຮ້ອຍເລີຍ. ໂອ້ ເນາະ ໄປບໍ່ຮອດໃສແລ້ວ. ຍ່າງລົງເຊອັນມືຂີ້ດິນຊາຍມື້ນັ້ນຍັງເກືອບຕາຍ. ຮ້ອນອີ່ຫຼີ. ຮ້ອນ. ໂຕ ເຮົາເອົາໄຂ່ມຸກໃສ່ດິນຊາຍເຮົາວ່າສຸກເດ້ເນາະ. ໂອ້ ສຸກແນ່ນອນແລ້ວ. ຕົ້ມ ເອົາສຸກເດ້ ມັນຮ້ອນເນາະ. ມັນ ແນ່ນອນເລີຍ. ເອີ ເຮົາເອົາມຸກໃສ່ດິນຊາຍສຸກເດ້. ໄຂ່ນະ ບໍ່ເຊື່ອລອງໂລດ ດິນຊາຍເດີ. ມັນແບບວ່າ ແຊ່ຢູ່ແດດ ໃຫ້ມັນຮ້ອນແລ້ວ ໄດ້ ຊິສຸກເນາະ. ສຸກ ມັນແດດແຮງ ເຮົາເອົານ້ຳມັນໄປຕາກໄວ້ນະ ມັນຊິຮ້ອນເດ້. ເອີ ທອດໄຂ່ກໍໄດ້. ຈັບໃຊ່ມາ ແຍະໜ້ອຍໄດ້ນະເດີ ເພາະມັນຮ້ອນແຮງ. ກິນຫຼາຍໆ ກິນໃຫ້ມັນອີ່ມ ຈະໄດ້ເຂົ້າມາອີກຂອງກິນ. ລືມ ວ່າ ລືມຫຍັງບາດ? ແມ່ນແລ້ວ. ເອີ ນ້ຳກິນນີ້ແມ່ນນ້ຳອັນນັ້ນເດ້ເນາະ. ນ້ຳໄປເລີຍ. ມັນກໍຂຸນເນາະ ເພາະວ່າມີຂີ້ເຫຍື້ອຂອງແນວນ້ຳມັນໄຫຼມາແບບວ່າບໍ່ໄດ້ກັ່ນກອງເນາະ. ບໍ່. ອັນເພິ່ນແຍກໄປຈັກບ້ານນີ້ ອັນສາຍຕໍ່ມານີ້? ນີ້ບໍ່? ເບື້ອງນັ້ນສາຍໜຶ່ງ ເບື້ອງເຮົາສາຍໜຶ່ງ ທໍ່ໜຶ່ງ ເບື້ອງລາວທໍ່ໜຶ່ງ. ປັນກັນ ນັ້ນແຫຼະ. ເອົາ ຕໍ່ຕົວນີ້ອີກ ປີ້ງໝູ ໄປເວີຍ ເອົາ ມາເລີຍ. ກິນແລ້ວແຫຼະ ອັນນີ້ ມື້ກີ້ນີ້ກໍລືມ ມື້ກີ້ນີ້ມາບໍ່ໄດ້ກິນ ມື້ກີ້ນີ້ໄວ້ຢູ່ຕາລາງເຮືອນ ໄວ້ຢູ່ກະເປົາ ມາແຕ່ສວນມື້ກີ້ນີ້. ໂດຍ ກິນອີ່ມໆໂລດເນາະ. ເຮັດວຽກໜັກ ຫິວເຂົ້າກໍເຮັດວຽກບໍ່ໄດ້ເນາະ. ໂອ້ ບໍ່ໄດ້ເດ້. ອີ່ມນຳ ອີ່ມນຳ ມາ ອອນລາຍໜຶ່ງ ປີ້ງໝູຫວາ? ຈ້າ. ຈັກເປັນຫຍັງນີ້ ປີ້ງໝູ ປີ້ງໝູເນາະ. ຫຼາຍຕະກະຕາ ນັ້ນແຫຼະ. ໄວລະ. ນຳເລີຍ. ຈ້າ ດາວຄື ເອົາມາ. ຈ້າ ຈ້າ. ເອີ ມາແລ້ວແຕ່ດາບໄດ້ນຳນະ. ໂອ້ຍ ດຸລາວໝົດດອກຂອງແຊບໆ. ໂອ້ ກິນ ກິນ ບໍ່ເປັນຫຍັງ ບໍ່ເປັນຫຍັງ ໃຫ້ອ້າຍລາວກິນໂລດເນາະ. ລາວເຮັດວຽກເມື່ອຍໆ. ເຮົາບໍ່ໄດ້ເຮັດໜັກປານໃດ ບໍ່ຍາກດອກ ຫາກິນຕອນໃດກໍໄດ້ເນາະ. ບໍ່ໄດ້ກິນເຂົ້າ. ໂດຍ. ກິນນຳກັນໝູນ. ຍັງບໍ່ໄດ້ກິນແຕ່ເຊົ້າພຸ້ນນະ. ອາຫານເນາະ ອາຫານເອົາ. ເອົາໄປ ໄດ້ເບິ່ງ. ຂີ້ຫີນແຮ່ບໍ່? ເມຍເຮົາຕຳ. ໂດຍ ຂີ້ຫີນແຮ່ນີ້ສີເອົາບໍ່ ຄືຕຳເອົາ? ຕຳເອົາ ເມຍເຮົາຕຳ. ຕຳກະຂີ້ຫີນແຮ່ໃນຄົກແນ່ເນາະ. ເພາະວ່າເຮົາຕຳ ອັນຄົກມັນບິນອອກເນາະ. ໄຂ່ມັນອອກ. ຍຳກະດູກມັນເປື່ອຍ ເປື່ອຍແທນເຊື້ອ. ອອກ. ດີແຫຼະ ແດດໆ ນີ້ຖືກແທນ. ໂດຍ ໂດຍ. ແບບເຮົາຍຳມັນແຕກອອກ ມັນຈິກໆ ອອກ. ນີ້ຕອນນີ້ອາຫານ. ກິນເລີຍ. ກິນແມງກົກ ຫຍັງແມງແດກໆ. ຮະ? ແມງກະເບືອ. ແມງແດກໆ ແມງກະເບືອບໍ່? ແມງກະເບືອ. ແມງກະເບືອຕ່າງຫາກ ອ້າຍ ມັນກິນໃບໄມ້. ມັນເປັນອັນນັ້ນນະ ບົ້ງ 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 ບົ້ງແລ້ວ ເບືອນະນະ. ບົ້ງແມງກະເບືອ. ໂອ້ຍ ຈະທານເລືອດເອົາເຫັນນະ. ໄປເກັບ ໄປເກັບບົ້ງ. ໂດຍ. ນະ ເອີຍ ນີ້ຮະ. ເອີຍ ມາ. ບໍ່ໄດ້ໄປເກັບ. ມັນມີແຕ່ຫີນ. ແມ່ເຖົ້າຊ່າງຢາກກິນ. ກໍເຮົາຈະແຍະມາຈາກ ໄປເກັບບົ້ງກັນບໍ່? ຈະໃຫ້ຮູ້ວ່າຢາກຈະແມ່ນຕະເດົາ ເດົາບົ້ງ. ມັນເປັນອັນນັ້ນ. ເກັບມາແລ້ວກໍຂັງໄວ້ເນາະ. ຂັງໄວ້ກໍມັນເຂົ້າ ເຂົ້າກັບເຂົ້າຫຍັງເຂົາວ່າ. ບາງຄົນກິນເປັນບົ້ງເລີຍແມ່ນບໍ່? ໂອ້ຍ ກິນບົ້ງກໍບໍ່ໄດ້ເນາະ. ກິນບົ້ງກໍແຊບ. ອ້າຍບໍ່ເຄີຍກິນບໍ່? ຕອນອັນເພິ່ນໃຫ້ມື້ນັ້ນ ເພິ່ນໃຫ້ມາເປັນໂຕບົ້ງເນາະ ໂອ້ ບໍ່ເອົາອ່ະ ບໍ່ກ້າອ່ະ. ກິນໂຕບົ້ງກໍແຊບ. ຢ້ານ. ກິນໂຕບົ້ງເລີຍ. ກິນໂຕບົ້ງແຊບ. ໂອ້ ແຊບ ເນາະ. ຂະໜາດມັນຍັງເປັນດັກແດ້ເດ້ ໄຄຢູ່ນະ. ນີ້ ເປັນໂຕບົ້ງບໍ່ກ້າເນາະ. ກ້າແລ້ວ ນ້ອງກໍມັກໄປຈັບຢູ່. ບໍ່ ກິນເລີຍບໍ່? ເອົາມາແລ້ວກິນເປັນໂຕບົ້ງເລີຍບໍ່? ໄປເອີ ກ້າແລ້ວ. ຂົ້ວຢູ່ ມັນຍັງເປັນບົ້ງຢູ່ບໍ່? ມັນຍັງບໍ່ໄດ້ເປັນດັກແດ້ລະວ່າຈະກິນນະ. ບົ້ງກໍກິນ. ບໍ່ ບໍ່ກິນແຕ່ບົ້ງນະ. ເນາະ. ເລືອກບົ້ງຄືເດີ ເພື່ອອັນ ໃຫ້ມັນເປັນດັກແດ້ກ່ອນແລ້ວກິນເນາະ. ເນາະ ກໍໃຫ້ມັນເປັນດັກແດ້ກ່ອນກິນຢູ່. ຖ້າມັນຍັງເປັນໂຕບົ້ງນະບໍ່ກິນ. ກໍໄວ້ກ່ອນເນາະ. ກິນບໍ່ໄດ້ດອກ. ບາງຄົນເພິ່ນວ່າກິນເປັນໂຕບົ້ງເລີຍເພິ່ນວ່າ. ກິນໂຕບົ້ງ. ຮະ ເຮົາມັນ ບໍ່ແຊບໂຕບົ້ງນະ. ເຮົາມັນເນາະ. ມັນສາມ ໂຕບົ້ງ ແຕ່ໂຕບົ້ງອະ ແບບວ່າ ອັນກ້ອງນະ ກໍຢ່າລະກ້ອງນະ. ມັນຫົດແລ້ວນະ. ຕອນມັນຫົດ. ບໍ່ແມ່ນໂຕບົ້ງອັນນັ້ນເນາະ. ມັນບໍ່ເປັນບົ້ງນະກິນຢູ່. ໂດຍ. ຄຳວ່າມັນເປັນບົ້ງນະບໍ່ກິນ. ບໍ່ກ້າກິນເນາະ. ຍັງເປັນໂຕບົ້ງຢູ່. ໂຕແບບນັ້ນນະບໍ່ກ້າກິນເລີຍ. ເອົາໃຫ້ກໍບໍ່ເອົານັ້ນນະ. ກ້າຢູ່ບໍ່ ຈັບບໍ່? ບໍ່ກ້າແຫຼະເນາະ ເປັນໂຕບົ້ງໄຕ່ຢູ່. ແຕ່ມັນເບິດຍາມເດ້ເນາະ. ນີ້ອ້າຍເມຍລາວນີ້ຢ້ານເດ້ໂຕບົ້ງ ບໍ່ກ້າເກັບ ກິນກໍບໍ່ກ້າ. ອຳເປັນດັກແດ້ແລ້ວລາວກິນບໍ່? ເປັນດັກແດ້ແລ້ວກິນຢູ່. ກິນຢູ່ເນາະ. ນີ້ເມຍທີ່ກາເດ້ເນາະ ກິນຢ້ານ ກິນກໍຢ້ານເນາະ. ເວລາເຮົາຄົວເອົາກໍກິນ ເວລາໄປເອົາກໍຢ້ານ. ນັ່ງຂີ້ຄ້ານໄປເອົາແລ້ວເນາະ. ຂີ້ຄ້ານໄປເອົາຕິ. ໂດຍ ໂດຍ. ນະ ອັງ ຕາເວລາ ຢາຍເອີຍ. ເນາະ ຕໍ່ໄປເອີຍ ເຈັບຄໍຈ້າ. ເອົາ ຮຽບຮ້ອຍທາງນີ້ເນາະ. ໄປ ເອົາ ເກັບບາດນີ້ເນາະ. ອີ່ມແລ້ວລາວອະ ເກັບ ເກັບ ເກັບທາງນີ້. ແມ່ຕູ້ກິນນະບໍ່? ກິນນະເນາະ. ແມ່ນແລ້ວ ບໍ່ກິນເຂົ້າ. ກິນ ກິນ ດຽວອອກໄປຫາກິນເນາະ. ເປັນຫຍັງເນາະ ເນາະ ໃຫ້ເພິ່ນກິນໂລດ ເພາະວ່າເພິ່ນເຮັດວຽກເມື່ອຍເນາະ. ເຮົາບໍ່ໄດ້ເມື່ອຍ. ຕັດຫຍ້າໃສ່ໝວກກັນນັອກບໍ່? ບໍ່. ໃສ່ກັນນັອກ ໂອ້ຍ ບໍ່ໄດ້ເອີຍ. ກັນນັອກກໍຈັກຊິກັນນັອກແບບໃດເນາະ. ອັນນີ້ໄປເຮັດອອກມາແບບນີ້ ມັນກໍຫຼຸດຄືເກົ່ານະ ໃຫ້ຄືເປັນຄືໝວກອັນນັ້ນນີ້ ແບບວ່າຄອບໃສ່ຊື່ໆນະ. ໝວກເວດອັນນີ້ນະ. ເນາະ. ສະບາຍ ສະບາຍ ໃສ່ສະບາຍໄປສະບາຍມານະ. ໃສ່ແບບວ່າອັນນັ້ນຊື່ໆ ອັນນີ້ນະ. ແຕ່ວ່າປ້ອງກັນໄວ້ວ່າອັນລົ້ມອັນນັ້ນນີ້ອອກຄືເກົ່າເນາະ. ມັນບໍ່ໄດ້ນັ້ນເດ້ ມັນເປັນກັນເນາະ. ແບບນີ້ໝົດ ແບບນີ້ເລີຍ. ມັນຄືກັນນັອກເຮົານີ້ ມາກັນນັອກຢູ່ລາວນີ້ ມັນມີ ເໝືອນກັນນັອກນັ້ນນະ ນີ້ນະ. ເປັນແນວໃດໝົກເບີນະ. ອັນນີ້ເອີຍ ກັນຊື່ ໆ ມັນບໍ່ໄດ້ກັນຫຍັງເລີຍເນາະ. ກັນຈະລາຈອນ. ເອີ ກັນຈະລາຈອນຊື່ເນາະ. ເອີ ບັດເຂົາວ່າໃສ່ບໍ່ໝວກ ໃສ່ຄືກັນ. ເອີ ໃສ່ຊື່ໆ. ໃສ່ເອີ ໃສ່ຕາມມີດ. ໄດ້ມາ. ເອົາ ໃຄແດ່ ລົມເຢັນວອຍໆມາແດ່ເນາະ. ໂດຍ ມື້ນີ້ໃຄຢູ່ ມີລົມເນາະ. ຄືວານນີ້ບໍ່ມີເລີຍ. ວານນີ້ບໍ່ລົມເລີຍ ວານນີ້ນະບໍ່ລົມເລີຍ. ມື້ນີ້ຖືວ່າມີລົມເຢັນວອຍໆມາແດ່ໜ້ອຍໜຶ່ງເນາະ. ໃຄແດ່ຢູ່ມື້ນີ້ເນາະ. ຮ້ອນກໍຮ້ອນສັງກະສີນະ ນັ່ງຢູ່ເຮືອນນີ້. ຮ້ອນຢູ່. ບໍ່ໄດ້ຮ້ອນປານໃດມື້ນີ້ ມື້ວານນີ້ຮ້ອນ. ແມ່ນ ແຕ່ມັນກໍລົມມາ ມີລົມພັດມາແດ່ໜ້ອຍໜຶ່ງເນາະ ດີກວ່າແບບຮ້ອນເລີຍ. ລົງຢູ່ຕາລາງ. ຢູ່ຕາລາງບໍ່ບາດນີ້? ແມ່ນ. ນອນພັກກ່ອນເນາະ. ໃຫ້ເຂົ້າ ມິດເຂົ້າມັນ ອັນນີ້ກ່ອນ ໃຫ້ມັນລຽງກັນກ່ອນ. ໃຫ້ມັນລົງທ້ອງ. ໃຫ້ມັນລົງທ້ອງລົງຫຍັງກ່ອນ. ເພາະວ່າຮ້ອນແຮງນະ. ເຈົ້າໄປອັນຕາຍ. ເວົ້າບໍ່ໄດ້. ເອີ ຕິບເຂົ້າໃຜ? ຕິບເຂົ້າໃຜນີ້? ອີ່ມແລ້ວນີ້. ເອີຍ ພໍ່ບັກໄກ່ ເອີຍ ຕິບເຂົ້າໃຜນີ້? ຕິບໃຜ? ເອີ ຕິບເຂົ້າພໍ່ອັນຕາ ແລະ ເດົາໄດ້ເດົາໃຜ? ລາວເຂົ້າມາແຕ່ເຮືອນ. ໂດຍ. ເອີ ມາກິນເຂົ້າກິນນ້ຳ ແລ້ວກໍນອນພັກຜ່ອນ ຕອນແລງໄປໃໝ່ເນາະ. ໂດຍ. 3 ໂມງກ່ອນໄປ. 3 ໂມງ. ເອີ ມື້ໃດຈະໄປເຮັດສຳມະໂນ? ວັນຈັນ. ວັນຈັນ. ໂດຍ. ເອີ ຮູ້ແລ້ວບໍ່ວ່າເຮັດເທົ່າໃດ? ຍັງ ຍັງບໍ່ທັນໄປເດ້. ລາວໃຫ້ໄປຖ່າຍຮູບກ່ອນ ແລ້ວຈຳກາຢູ່ກຸມບ້ານ. ໃຫ້ໄປສົ່ງໃບຈຳກາຢູ່ ຈຳຢູ່ໃນບ້ານນີ້. ລາວພາໄປເຮັດເລີຍບໍ່ ຫຼືວ່າຈັ່ງໃດ? ລາວພາເລີຍວັນຈັນ. ເອີ ວັນເສົາກັບວັນທິດ ຢ້ານແບບວ່າເຂົາບໍ່ໄດ້ເຮັດວຽກເດ້. ເອີ ໄດ້ຮັບໂຊກບໍ່ວານນີ້? ໂດຍ. ຈົນບໍ່ໄດ້ນອນ. ບໍ່? ໂດຍ. ເອີ ເອົາໄວ້ໃສ ເອົາໄວ້ໃສ? ແມ່ເປັນຄົນເອົາໄວ້. ໂອ້ ຢ້ານເດ້ເນາະ. ໂດຍ. 10 ລ້ານບໍ່? 10 ລ້ານ 5 ແສນ. ຈົນສັ່ນພຸ້ນເນາະ. ໂດຍ. ສັ່ນ. ເອີ ເງິນສ່ວນນີ້ນະ ຊິໄວ້ເຮັດສຳມະໂນຫັ້ນບໍ່? ໂດຍ. ເຮັດສຳມະໂນເນາະ. ໂດຍ. ແລ້ວຖ້າແບບມັນຍັງເຫຼືອກະ 2 ແສນເຮືອນຄົວ. ໂດຍ. ເຮັດໃນສິ່ງຈຳເປັນກ່ອນເນາະ. ໂດຍ. ແມ່ນແຫຼະ ໃຫ້ມັນເຫຼືອໂຕນີ້ກ່ອນເນາະ. ບາງເທື່ອເຮົາໄປໃຊ້ຈ່າຍກ່ຽວກັບວຽກກັບງານຮົ້ວສວນເຮົານັ້ນເນາະ. ໂດຍ. ຈ້າງເພິ່ນຕັດຫຍົງຕັດຫຍ້າຊິໄດ້ ມັນກໍໄດ້ເບົາເຮົາໄປແດ່ເນາະ. ໂດຍ. ຊັ້ນມັນກະເມື່ອຍຄືວ່າແຫຼະ ເຮັດຜູ້ດຽວເນາະ. ເທິງແມ່ຕູ້ກະແມ່ນຢູ່ ເຮັດກະລາວກະເຖົ້າແລ້ວເນາະ. ໂດຍ. ກະຊິບໍ່ຄ່ອຍເຕັມທີ່ປານໃດເນາະ. ນີ້ ມື້ນີ້ລາວກໍໄປໄດ້ ຕອນທີ່ນ້ອງໄປ ໄປເບິ່ງເຂົາຕັດຫຍ້າ ລາວກໍຊ່ອຍໄປຕັດ ແລ້ວກໍຄຸຍວ່າ ຢ່າ ບາດນັ້ນລູກຊິຕັດເອງ ລາວກໍຍັງຕັດຢູ່. ເຮັດແນວໃດຊະເນາະ ຢາກໄປເນາະຕູ້ເນາະ. ຢາກໄປເນາະ ກໍໄດ້ ມັນຮ້ອນແດດ ກໍໄປຄືເກົ່າເນາະ. ບໍ່ໄປບໍ່ໄດ້ແຫຼະ ເຄີຍໄປແລ້ວເນາະຕູ້ເນາະ. ຕ້ອງໄປຊ່ອຍລູກຊ່ອຍເຕົ້າເນາະ ມັນຢູ່ກັນສອງຄົນນະເນາະ ບໍ່ຊ່ອຍຈັກຊິຈັ່ງໃດເນາະ. ຢູ່ກັນສອງຄົນ ບັດນີ້ບໍ່ໄປ ຄືວ່າຄືເປັນຫ່ວງລູກແຫຼະເນາະ ລາວກໍໄດ້ ໂດຍ ຢາກໄປເຮັດນຳ ຊ່ອຍກັນແລ້ວໄວເນາະ. ໂດຍ. ເອີ ຊ່ອຍໆກັນ ແລະ ກໍຖືວ່າໄດ້ຈ້າງເພິ່ນຕັດ ກໍຖືວ່າແບ່ງ ເບົາພາລະແຮງໄປເຕີບເນາະ. ຈະໄດ້ມີແນວເຮັດແນວໃໝ່ບາດນີ້ເນາະ. ກໍຖືວ່າໄດ້ຮັບໂຊກກ້ອນໃຫຍ່ວານນີ້ເນາະ. ໂດຍ. ນອນບໍ່ຫຼັບເລີຍ. ບໍ່ຫຼັບເລີຍ. ມື້ວານນີ້ແບບວ່າຕອນແລງບໍ່ໄດ້ກິນຮອດເຂົ້າ. ບໍ່? ບັດລາວເອົາໃຫ້ເງິນນັ້ນ ດີໃຈແຮງ ເຂົ້າຈົນບໍ່ຢາກກິນ. ເອີ ສັ່ນເລີຍເນາະ. ສັ່ນ. ປົກກະຕິໄດ໋ເນາະ ເງິນມັນ 10 ປາຍລ້ານ ມັນກໍບໍ່ແມ່ນຊິໄດ້ມາງ່າຍໆເນາະ. ໂດຍ. ຄຳວ່າຂາຍມັນກໍປີໜຶ່ງແມ່ນບໍ່? ໂດຍ. ປີໜຶ່ງຄັນວ່າມັນບໍ່ງາມເຫັນ ຄືປີນີ້ນັ້ນແຫຼະ ນ້ອງໄດ້ແຕ່ແບບວ່າ 6 ລ້ານ 6 ລ້ານ ແລ້ວແບບວ່າຈ້າງເຂົານຳເຫັນ. ຈ້າງຟອດພ້ອມ. ໂດຍ. ຈ້າງເຂົາຍັງ ຄ່າກິນຫຍັງກໍເຫຼືອແຕ່ລ້ານໜຶ່ງ. ໂດ ຍ ໂດຍ ບໍ່ເຫຼືອຫຍັງເລີຍ. ໂດຍ ມັນງາມໄຄແນ່ເນາະ. ເອົາໄປເອົາມາຊິບໍ່ໄດ້ຫຍັງເນາະ. ໂດຍ ແລ້ວຂຶ້ນມັນກໍລາຄາຂຶ້ນນະ ຕອນທີ່ນ້ອງຂາຍນັ້ນ ມັນກໍລາຄາລົງ. ບັດແລ້ວຂາຍກໍມັນລາຄາຂຶ້ນ. ໂດຍ ບັດຂາຍແລ້ວມັນລາຄາຂຶ້ນ. ໂດຍ ບັດພໍຕອນເຮົາມີຂາຍບັດມັນລົງເນາະ. ໂດຍ ວາສະໜາເຮົານີ້ເອງ. ແຕ່ວ່າເຮົາຕ້ອງຫາຈັງຫວະຊ່ວງມັນຂຶ້ນເນາະ. ໂດຍ ເຮົາຈັ່ງກົ່ນເນາະ. ເຮົາເຮັດແບບນັ້ນກໍບໍ່ໄດ້ອີກບໍ່? ບໍ່ໄດ້. ອໍ ບັດເຮົາຂາຍຍາມມັນຂຶ້ນກະແບບວ່າວາສະໜາເຮົານີ້ແຫຼະ ແບບວ່າເຮົາກົ່ນແລ້ວມັນກໍບໍ່ເປັນອີກ ຄັນເວລາມັນຂຶ້ນເຫັນ. ເວົ້າງ່າຍມັນໄດ້ກຳນົດເຮົາກົ່ນແນ່ເນາະ. ໂດຍ ຮອດກຳນົດທີ່ວ່າເດືອນເຮົາປູກມັນຮອດຂວບເນາະ. ໂດຍ ມັນນີ້ກົ່ນໄດ້ນີ້ສູງສຸດຈັກເດືອນ? ນ້ອງປູກເດືອນ 12 ນ້ອງກໍກົ່ນເດືອນ 12 ຄືກັນ. ໂດຍ ຖ້າວ່າເລີຍຮອດເດືອນ 3 ເດືອນ 4 ພີ້ກໍໄດ້ຢູ່ແລ້ວວ່າ? ໄດ້ ແຕ່ວ່າຢ້ານແບບວ່າມັນຕາຍໝົດ ກົກມັນໄດ້ເຫັນ ກັນ ຢ້ານລຳມັນຕາຍກ່ອນ. ໂດຍ ແລ້ວເຮົາບໍ່ມີຊິປູກອີກ. ຍາກແບບນັ້ນ ຕ້ອງເຮັດແບບນັ້ນເນາະ. ໂດຍ ກັບອີກຢ່າງເຮົາຜູ້ດຽວພ້ອມ. ໂດຍ ຢ້ານເອົາບໍ່ທັນເນາະ. ໂດຍ ແມ່ນແນວມັນແຫຼະ. ເນາະ ນັ່ງຢູ່ເທິງເຮືອນຢູ່ກໍຍັງໜ້າໄໝ້ໄປແລ້ວ ບັດນີ້ຮ້ອນແລ້ວບັດນີ້ເນາະ ມີແຕ່ຢາກຫຼັບແລ້ວບາດນີ້. ມື້ວານນີ້ຮ້ອນແຮງ ມື້ນີ້ບໍ່ຮ້ອນປານໃດ. ໂດຍ ເອົາ ກິນເຂົ້າແລ້ວບໍ່ເຈົ້າ? ກິນແລ້ວບໍ່? ກິນແລ້ວມື້ເຊົ້າ. ຕອນທ່ຽງຍັງບໍ່ໄດ້ກິນບໍ່? ຍັງ ໃຫ້ເພິ່ນກິນກ່ອນເນາະ. ໂດຍ ກິນເຂົ້າກິນນ້ຳແລ້ວກໍນອນພັກຜ່ອນໄດ້. ຕອນແລງໄປເບິ່ງນຳເພິ່ນອີກບໍ່? ໂດຍ ວ່າຊິແບບວ່າຕັດໃບໄມ້ທີ່ມັນແຫ້ງ ຫຼືລູກທີ່ມັນອອກຫຼາຍຫັ້ນ ກໍຕ້ອງຕັດອອກ. ຕົ້ນກ້ວຍຫັ້ນບໍ່? ໂດຍ ຕັດເພື່ອໃຫ້ໂຕອັນວ່າອັນໂຕແມ່ມັນນີ້ໃຫ້ລູກມັນຕຶງເນາະ. ໂດຍ ຄຳວ່ານັ້ນນະ ມັນຊິແບ່ງ ແບບວ່ານັ້ນມັນຊິບໍ່ຕຶງເນາະ ມັນ ໂດຍ ດູດນ້ຳກິນນັ້ນເດ້ ກໍຊິບໍ່ຄ່ອຍຕຶງຄືວ່າຫັ້ນແຫຼະ. ເອົາເນາະ ຈັ່ງໃດກໍດີມົກດີໃຈນຳເນາະ. ໂດຍ ມີທາງຜູ້ໃຫຍ່ເພິ່ນໄດ້ຊົດໄດ້ຊ່ອຍ. ໂດຍ ເບົາແຮງໄປໄດ້ເຕີບແລ້ວກໍໄດ້ເນາະ. ໂດຍ ເຮັດສຳມະໂນຄົວແດ່ເນາະ ຖ້າວ່າເຫຼືອມາກໍພຸ້ນແຫຼະ ເຮືອນຄົວຕິ. ໂດຍ ນ້ອງບໍ່ຄິດວ່າຄວາມຝັນຊິສຳເລັດ ກໍເລີຍດີໃຈແຮງ. ແລະເນາະ ແຊມເຮືອນຄົວເນາະ ໝ່ອງຢູ່ໝ່ອງເຊົາ ອັນໃດມັນເນັ້ນເຮົາກໍສ້ອມເອົາເນາະ. ແຕ່ວ່າເລື່ອງເຂົ້າເລື່ອງຫຍັງລາວກໍມີ ຍັງພໍໄດ້ກິນຫຼາຍຢູ່ເນາະ. ໂດຍ ບໍ່ເບິດດອກປີນີ້ເນາະ. ຍັງເຮັດອີກປີນີ້ ໄຮ່ກໍຍັງເຮັດຕໍ່ອີກ. ເຮັດໄປເລື້ອຍໆເນາະ. ໂດຍ ບໍ່ໃຫ້ຂາດນະເນາະ ຄັນມີເຮັດເນາະ ບໍ່ມີເຮັດແມ່ນຂາດແມ່ນບໍ່? ໂດຍ ຄັນເຮົາບໍ່ໄດ້ເຮັດກໍຂາດ ເຮົາກໍບໍ່ມີເງິນຊື້ເຂົ້າອີກ. ແມ່ນ ເຮົາຕ້ອງເຮັດ ແບບວ່າຖ້າເຮົາບໍ່ມີເຂົ້ານີ້ ແບບວ່າເຮົາຄືວ່າໃຊ້ຈ່າຍຫຼາຍເນາະ. ແມ່ນແລ້ວ ຖ້າວ່າເຮົາຊື້ເຂົ້າພ້ອມນີ້ແມ່ນຫາເງິນມາໄດ້ ມັນກໍໃຊ້ຈ່າຍຫຼາຍຢ່າງ. ໂດຍ ຊື້ທັງເຂົ້າ ຊື້ທັງຫຍັງອີກ ໂອ້ຍເນາະ. ໄປຊະ ບ່າວບຸນຊິເມືອເດີບາດນີ້ເດີ. ໂດຍ ເມືອຫາພັກກ່ອນ ບໍ່ໄຫວແລ້ວ ຮ້ອນແຮງເນາະ. ໂດຍ ບໍ່ໄຫວແລ້ວພີ່ນ້ອງ ໃຫ້ລາວພັກຜ່ອນກ່ອນ ນອນພຸ້ນແຫຼະເນາະ. ເຢັນໆ ມັນກໍຮ້ອນຄືເກົ່າ. ໂດຍ ຮ້ອນ ຕ້ອງຫາພຸ້ນນະ ຢູ່ຮົ່ມພຸ້ນນະເນາະ. ໂດຍ ໄປຫາຂ້ອງກະປອມມັນ ຫຳນ້ອຍມັນກ່ອນພີ່ນ້ອງເອີຍ ຄືຊິຫຼາຍ. ເອົາແດດຊິກະປອມອອກເດ້. ໂດຍ ເນາະ ແຖວນີ້ນີ້ເພິ່ນນິຍົມກິນກະປອມຢູ່ບໍ່? ຄົນທາງນີ້ ບໍ່ມັກກິນ. ບໍ່ມັກບໍ່? ເຂົານັ້ນກິນ ແມ່ກໍກິນ ແມ່ແຕ່ນ້ອງບໍ່ມັກກິນ. ຕຳໃສ່ໝາກມ່ວງແຊບເດ້. ໂດຍ ສົມ ໆ ເຄີຍກິນແລ້ວແຊບ. ແຕ່ເຮົາບໍ່ເຄີຍກິນ. ແມ່ນ ບໍ່ມັກ ຕຳໝາກມ່ວງ. ໂດຍ ຈັກກະຈັ່ນເດ້ ກິນ ເຄີຍກິນຢູ່ບໍ່? ກິນຈັກກະຈັ່ນ. ແຕ່ວ່າບໍ່ມີຮ້ອງເນາະແຖວນີ້ເນາະ. ຍາມເຂົາຈູດໄຮ່ ເປັນນຳມັນບໍ່ມີກົກໄມ້ໄປຈັກບໍ່ ມັນຈັ່ງບໍ່ຮ້ອງ. ບໍ່ ຄັນຍາມເຂົາຈູດໄຮ່ນີ້ຫຼາຍຄືກັນ. ໂດຍ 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 ເອົ້າ ເຢັນແດ່ເນາະບາດນີ້. ໄປຊະ ບ່າວບຸນເມືອກ່ອນເດີ ຢູ່ດີມີແຮງເນາະ ດີມຸກດີໃຈນຳເນາະ. ໂດຍ ຂອບໃຈເດີ. ໂດຍ ໂດຍ ເອົາ ດຽວໄປຫາໃໝ່ ຍັງບໍ່ໄດ້ໄປເທື່ອໃດ ສວນກ້ວຍລາວນີ້. ຟັງເບິ່ງຕອນແລງເດີ ຕາມໄປເດີ. ໂດຍ ໄປ ໄປ ໄປເດີຕູ້ເດີ. ຮ້ອນຊ້ຳ ເອົາໄປຕາກແມ່ນີ້. ເຢັນແລ້ວ ມັນມີລົມແລ້ວ. ບໍ່ ເອີຍເນາະ ຮ້ອນ ຮ້ອນ ຮ້ອນ. ໂອ້ຍ ໃສ່ເກີບໄດ້ບໍ່ນີ້ ຄືຮ້ອນແທ້ນີ້ ປາດ. ເກີບ ແບບອາຍໃສ່ ມັນຮ້ອນເນາະ. ຮ້ອນ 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 ມັນຕາກແດດແດ່. ໂອ້ຍ ໄປໆ ຊະພີ່ນ້ອງເອີຍເນາະ ສຳລັບຄລິບນີ້ກໍລ່ຳລາເດີພີ່ນ້ອງ ເຈີກັນໃໝ່ ຂອບຄຸນ ຂອບຄຸນພໍ່ແມ່ພີ່ນ້ອງ FC ທີ່ເຂົ້າມາຕິດຕາມຮັບຊົມ. ໄປແລ້ວພີ່ນ້ອງ ສະບາຍດີ. ໂອ້ຍ ທາງນັ້ນກິນຫຍັງ ກິນໝາກມ່ວງຢູ່ບໍ່ ໄປເນາະ.